ຈະມາສອນວິທີການສະໝັກ FT Trading ເນາະ. ອັນທີໜຶ່ງນີ້ກໍຈະເປັນອີເມວຂອງເຮົາເລີຍເນາະ ວາງໃສ່ເລີຍ ໃສ່ອີເມວ. ອັນທີສອງນີ້ກໍຈະເປັນລະຫັດຜ່ານຂອງເຮົາເນາະ ເຊິ່ງໃນລະຫັດຜ່ານນີ້ຂ້ອຍເອງຈະຕັ້ງ TP ເນາະ ໜຶ່ງ ສອງ ສາມ ສີ່ ຫ້າ ແລ້ວກໍໃສ່ຕົວແອັດນຳທາງຫຼັງ ກໍຈະປະມານນີ້ແຫຼະສຳລັບລະຫັດຜ່ານ. ສ່ວນຕົວນີ້ກໍຈະເປັນຊື່ຫຼິ້ນຂອງເຮົາ ຊື່ຫຼິ້ນນີ້ຂ້ອຍຈະໃສ່ເທຣດເດີເນາະ ເທຣດເດີ 99 ເນາະ ເກົ້າສອງໂຕ. ສຳລັບຊື່ນີ້ແປດໂຕຂຶ້ນໄປ ສ່ວນລະຫັດຜ່ານກໍຄືກັນ ແປດໂຕຂຶ້ນໄປ. ຫຼັງຈາກທີ່ທຸກຄົນຕັ້ງສຳເລັດຮຽບຮ້ອຍເນາະ ແຄປໄວ້ ເພື່ອເວລາເຮົາລືມລະຫັດ ເຮົາກໍສາມາດເບິ່ງຮູບທີ່ເຮົາແຄປໄວ້ເນາະ ກົດລົງທະບຽນໄປເລີຍ. ແລ້ວມັນຈະສົ່ງຂໍ້ຄວາມທາງອີເມວເນາະ ໃຫ້ເຮົາເຂົ້າໄປຢືນຢັນ. ນີ້ເນາະ ກໍຈະເປັນອີເມວນີ້ເລີຍ. ໃຫ້ຕົວຢ່າງວ່າບໍ່ເຫັນຢູ່ໜ້າຫຼັກຕົວນີ້ເນາະ ໃຫ້ທຸກຄົນເຂົ້າບ່ອນສາມຂີດ ແລ້ວກໍເຂົ້າບ່ອນຈົດໝາຍຂະຫຍະນີ້ເນາະ ຈົດໝາຍຂະຫຍະ ກົດເຂົ້າໄປ. ນີ້ເນາະ ຂໍ້ຄວາມທີ່ມັນສົ່ງຂອງ FT Trading ໃຫ້ທຸກຄົນກົດເຂົ້າໄປເລີຍ. ແລ້ວຕົວຢ່າງວ່າເຮົາກົດຕົວນີ້ບໍ່ໄດ້ເນາະ ກົດຕົວນີ້ບໍ່ໄດ້ ໃຫ້ທຸກຄົນລາຍງານໃຫ້ມັນສົ່ງຢູ່ໜ້າຫຼັກຂອງມັນເນາະ ກົດບ່ອນນີ້ເລີຍ. ໂອເຄ ເຂົ້າໄປເບິ່ງຢູ່ໜ້າຫຼັກຂອງມັນ. ໂອເຄ ນີ້ເນາະ ດ້ານເທິງນີ້ເນາະ ກໍຈະເປັນຕົວນີ້ເລີຍ ກົດເຂົ້າໄປ ແລ້ວກໍກົດເປີດໃຊ້ງານ ກົດໂຄຣມກໍໄດ້ເນາະ ແລ້ວແຕ່ຄວາມສະດວກຂອງແຕ່ລະຄົນເລີຍ ມັກອັນໃດກໍກົດຕົວນັ້ນເລີຍ. ໂອເຄເນາະ ສຳເລັດໃນການສະໝັກ ມັນກໍຈະຕິກແບບນີ້ເລີຍ. ໃຫ້ທຸກຄົນກົດໝາຍຜິດ ແລ້ວກໍເພື່ອທົດສອບການເຂົ້າລະບົບຂອງມັນ. ເຮົາຈະວາງອີເມວຂອງເຮົາເລີຍ ໃສ່ລະຫັດຜ່ານເນາະ TP ໜຶ່ງ ສອງ ສາມ ສີ່ ຫ້າ ປຶບ ນີ້ເນາະ ກົດເຂົ້າໄປເລີຍ. ໂອເຄເນາະ ຖືວ່າສຳເລັດໃນການສະໝັກ ກໍມີພຽງເທົ່ານີ້ເນາະ ສຳລັບໃນການສະໝັກ ເນັດຊ້າໜ້ອຍໜຶ່ງເນາະ. ສ່ວນສຳລັບໃຜທີ່ຈະເປີດເປັນແອັບເນາະ ໃຫ້ທຸກຄົນຄັດລອກຕົວນີ້ ແລ້ວກໍມາວາງຢູ່ຕົວນີ້ເນາະ ກົດວາງໄປ ເຫັນບໍ່ ມັນຈະອອກຢູ່ໜ້ານີ້. ແລ້ວກົດບ່ອນນີ້ເນາະ ເລື່ອນລົງມາເພີ່ມເປັນແອັບໄດ້ຕົວນີ້ ນີ້ເນາະ ມັນຈະຂຽນວ່າເພີ່ມໄປຍັງໜ້າຈໍໂຮມ ກົດເຂົ້າໄປ ແລ້ວກໍກົດເພີ່ມດ້ານເທິງນີ້ເນາະ. ເວລາເຮົາເຂົ້າມັນກໍສະບາຍເນາະ ສະບາຍເວລາເຮົາເຂົ້າ. ກໍມີພຽງເທົ່ານີ້ໃນການສະໝັກ. ສຳລັບໃຜທີ່ບໍ່ເຂົ້າໃຈເນາະ ກໍສາມາດເຂົ້າມາປຶກສາຮຽນຮູ້ນຳກັນໄດ້.